ສະບາຍດີພີ່ນ້ອງ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງພູໄທອາດສະພອນ. ມື້ນີ້ກໍມາພົບດີເປັນຕອນເຊົ້າໆ ພີ່ນ້ອງ, ອອກມາສວນພີ່ນ້ອງເອີຍ, ອອກມາສວນຢາງພີ້ແຫຼະ. ເຮົາກໍຊ່ວງນີ້ກໍບໍ່ໄດ້ສຸດທ້າຍພີ່ນ້ອງ, ບໍ່ຄ່ອຍມີເວລານີ້, ບໍ່ໄດ້ລົງຄລິບໄດ້ປະມານເທົ່າໃດ, ຈະຊິຮອດ 2 ທິດແລ້ວບໍ່ພີ່ນ້ອງເອີຍ. ບໍ່ມີເວລາປານໃດພີ່ນ້ອງ, ຊ່ວງນີ້ກໍຍາກນຳວຽກນຳງານແດ່ ກັບພຸ້ນແຫຼະ ມັນຫຼາຍວຽກ ຢ່າໄປກົນມັນເດ້ພີ່ນ້ອງ. ມັນກໍກົນຍັງບໍ່ທັນແລ້ວຢູ່ນາ, ມັນກໍໄປຫາເລັມເອົານະພີ່ນ້ອງ. ຫຍ້າມັນຫຼາຍປີນີ້ ບໍ່ໄຫວລະ ກົນມັນກະ. ແຕ່ວ່າມື້ນີ້ບໍ່ໄດ້ໄປກົນມັນພີ່ນ້ອງ, ອອກມາສວນຢາງພີ່ນ້ອງ, ອອກມາຫາຊື້ຜຸຍ ສີດຜຸຍ. ຜຸຍດຽວນີ້ກະເຊີກໍຍັງບໍ່ທັນໄດ້ໂທຊ້ຳ. ຊິເຊີຜຸຍຮອບໃໝ່ອີກ. ນີ້ແມ່ນຢາ ຫຼຽວເບິ່ງຢູ່ມຸມສູງພີ່ນ້ອງ ຂຽວນະ. ຕົວນີ້ມັນຊິສູງກວ່າທາງນັ້ນ ມັນຊິຕ່ຳ. ເຮົາຍັງບໍ່ທັນໄດ້ອອກມາໄດ້ຫຼາຍມື້ແລ້ວ, ຊິເລາະໄປຫາເບິ່ງທາງພຸ້ນກ່ອນ ວ່າມັນຊິເປັນແນວໃດພີ່ນ້ອງ. ເຮົາກໍປ່ຽນເຄື່ອງຮຽບຮ້ອຍແລ້ວ ລົງໄປຫາສີດຜຸຍກ່ອນ. ຢາສູບ. ດຽວຊິໄປຫາສີດຜຸຍກ່ອນພີ່ນ້ອງ, ມັນຊິສວຍແຫຼະ. ສີດຜຸຍຈັກໜ້ອຍແຫຼະ, ສວຍໆຈັກໜ້ອຍ ມາໃສ່ຜຸຍພີ່ນ້ອງ. ໄປ ໜອງເຮົາກໍຍັງຢູ່ ນ້ຳກະເປັ່ງນ້ຳໃສ່ຕະຫຼອດເດ້, ໄດນ້ຳລົງໄປໃສ່ ແບກໄດ້ລູກພີ່ນ້ອງ ແຟດ. ອັນນີ້ແມ່ໜຶ່ງ ສອງໂຕ. ໂຕນີ້ແມ່ໜຶ່ງ ສອງໂຕຄືກັນ ສີຄືດຽວເລີຍ. ແລ້ວກໍໂຕດຳ ໂຕດຳກໍໝົດສອງແມ່ນະ ໂຕແມ່ຄືດຽວ ສີອັນນັ້ນນະ ສີນ້ຳຕານໂຕນັ້ນເຖິກ ສີນ້ຳຕານໂຕນີ້ກໍເຖິກຄືກັນ ຄືດຽວເລີຍ. ດຽວເບິ່ງຢາສູບ ຢາສູບ ຢາສູບ. ດຽວມື້ນີ້ເຮົາຊິຊື້ຜຸຍ ຊື້ຜຸຍໃຫ້ນີ້ແຫຼະກ່ອນ. ໃສ່ຜຸຍ ໃສ່ຜຸຍແຕັດ ຜຸຍທີ່ເຮັດໃຫ້ມັນເຫຼືອງຫັ້ນນະ. ຜຸຍເຮົາໃສ່ສາມສີ່ເທື່ອ. ທຳອິດເຮົາຮອງພື້ນ ຮອງພື້ນແລ້ວກະ ເຮົາຊິໃສ່ຜຸຍເລັ່ງ ຜຸຍເລັ່ງເຮົາຊິສີດ ສີດໃຫ້ ສີດໃຫ້ທາງເງົາພຸ້ນລະ ແຕ່ບໍ່ໄດ້ໃຫ້ທາງໃບດອກ ໃຫ້ທາງເງົາ. ຜຸຍເລັ່ງນີ້ໃສ່ຢູ່ປະມານສອງສາມເທື່ອພຸ້ນລະ ແລ້ວກໍມາຮອບສຸດທ້າຍ ຮອບສຸດທ້າຍແລ້ວ ໂຕທີ່ເຮົາຊິໃສ່ເດ ມື້ນີ້ນະ. ຮອບສຸດທ້າຍນີ້ບໍ່ໄດ້ສີດເນາະ ຮອບສຸດທ້າຍນະມັນຊິແມ່ນຜຸຍ ເຮົາຊິໃສ່ເງົາມາເລີຍ ເຮົາຊິສັບໆ ແລ້ວກະເອົາໃສ່ຜຸຍຕາມຫວ່າງມັນ. ແຕ່ຕອນເຊົ້ານີ້ເຮົາຍັງບໍ່ໄດ້ສີດ ເຮົາຍັງບໍ່ທັນໄດ້ໃສ່ຜຸຍເນາະ ຖ້າແມ່ລີໂອເອົາມາກ່ອນ ແມ່ລີໂອກຳລັງເຮັດກິນ ອອກມານຳຫຼັງພີ່ນ້ອງ. ເຮົາຊິໃສ່ ເຮົາຊິສີດຜຸຍ ເຮົາສີດຍັງບໍ່ທັນແລ້ວ ຫວ່າງທິດກ່ອນນະ ຍັງໃຫ້ນັ້ນປະມານຫົກແຖວ. ພາພີ່ນ້ອງໄປເບິ່ງກ່ອນ ເບຍ. ຕົວນີ້ວ່າຊິອອກດອກແລ້ວ. ໂຕນີ້ໄຮ່ນີ້ ໄຮ່ນີ້ຍັງບໍ່ນັ້ນ ຍັງບໍ່ສູງ ຍັງບໍ່ໃຫຍ່ປານໃດ. ໄຮ່ນີ້ກໍໃສ່ປຸຍສອງເທື່ອລະ ສີດປຸຍສອງເທື່ອລະ ມັນບໍ່ຢາກຂຶ້ນປານໃດ. ປູກນຳຫຼັງນີ້. ຊິພາໄປເບິ່ງສວນເລີຍພີ່ນ້ອງ ຫາເລາະເບິ່ງສວນນີ້ລະ. ໂຕນີ້ນະບໍ່ຂຶ້ນເລີຍ ໂຕນີ້ຍັງຕິດດິນຢູ່. ອັນນີ້ໝາກສາລີ ສາລີໂຕທີ່ປູກໃນຄລິບກ່ອນຫັ້ນແຫຼະພີ່ນ້ອງ ກຳລັງອອກ. ຄຸມອອກ ຄຸມບໍ່ອອກ ອອກຄືກັນໂຕນີ້ເນາະ ຈັກມີຫຍັງກິນມັນ. ຄຸມບໍ່ອອກກໍມີ. ມີແນວກິນ. ໂຕນີ້ແມ່ນໄຮ່ປູກນຳຫຼັງ ບໍ່ແມ່ນໄຮ່ນຳຫຼັງ ໄຮ່ນຳຫຼັງໂຕນັ້ນ. ໂຕນີ້ກໍສອງເທື່ອແລ້ວ ສີດປຸຍ. ມີຢາປຸກອີ່ແມ່. ເບຍມາແຕ່ງ. ອັນນີ້ປູກນຳຫຼັງ ເປັນຫຍັງອັນນີ້? ສວາຍແລ້ວພີ່ນ້ອງເອີຍ 11 ໂມງປາຍແລ້ວ. ເຮົາກໍຫາກະສີດປຸຍແລ້ວ ແມ່ລີໂອເພິ່ນສີດ ແມ່ລີໂອເພິ່ນເຊີປຸຍຖ້າ ສອງ ສາມ ສີ່ ໄປສີ່ຫ້າແຖວລະ. ຮ້ອນພີ່ນ້ອງ ເປັນໝອກ ມັນແດດລະ ແດດຈົນເປັນໄຫ້ຍິບໆ. ນີ້ກໍປຸຍທີ່ເຮົາເຊີມື້ນີ້ລະ. ປຸຍນີ້ມັນຊິເປັນປຸຍສອງຊະນິດປົນກັນ. ຂັ້ນຕອນການໃສ່ກະ ເຮົາຊິສາກ ສາກໃຫ້ມັນເປັນຂຸມ ໃຫ້ເປັນຮູແນວນີ້ ແລ້ວເອົາປຸຍໃສ່ ປຸຍນີ້ໃສ່ ໃສ່ບໍ່ຫຼາຍດອກ ປະມານຝາຕຸກນ້ຳດື່ມໂຕນ້ອຍນະ. ປຸຍໂຕນີ້ມັນຊິເປັນປຸຍເຮັດໃຫ້ຫຍ້າເຫຼີງ ໃຫ້ມັນເຫຼີງ ປະສົມກັບປຸຍຮອງພື້ນ. ໄປຕາມນີ້ແຫຼະພີ່ນ້ອງ ຕາມບ້ານນອກບ້ານນາ ບໍ່ມີວຽກເຮັດ ດີກວ່າຢູ່ລ້າໆ. ຍັງບໍ່ແລ້ວຊ້ຳພີ່ນ້ອງເອີຍ ຫາຍນີ້ ພັກກ່ອນ 12 ໂມງແລ້ວ ພັກຫາກິນເຂົ້າກິນນ້ຳກ່ອນ ແດດມັນກໍຮ້ອນ ຫາກໍໄດ້ຫົກເຈັດຄູ່ ຍັງຫ້າຄູ່ ຄາດວ່າຕອນແລງເສີມໃໝ່ພີ່ນ້ອງ ຄືມັນແລ້ວ ໄຮ່ນີ້ ອື່ນໄປໄຮ່ນັ້ນ ມັນຍັງບໍ່ທັນໄດ້ອັນພໍໃຊ້ຫຼາຍປານໃດດອກ ຍັງນ້ອຍຢູ່ ໃຊ້ແຕ່ໂຕໃຫຍ່ ໂຕນ້ອຍບໍ່ໄດ້ຈິງໃຊ້ ໃຫ້ມັນໃຫຍ່ໆກວ່ານີ້ຈັກໜ້ອຍກ່ອນ. ໄປເມືອຖຽງກ່ອນພີ່ນ້ອງ ຊິໄດ້ຫຍັງລະກິນເພນ. ຫາທາງໄຟເຮັດກິນກໍບໍ່ໄດ້. ເມນູມື້ນີ້ກໍຄືປາເນາະ ແກງປາ ປາຖືກໝ້ອງພໍມີສອງ. ໝົດເທົ່ານີ້ ສອງ ສີ່ ຫົກ ເຈັດໂຕ ຊິແກງໃສ່ຜັກໂບກັບຜັກສົ້ມນີ້. ໂອ້ຍ ຂີ້ສົ້ມ ຂວບ. ໝໍ້ສູ້ຊີວິດ. ມາໃສ່ ຮ້ອນ. ໂອເຄ ແຊບ. ຮຽບຮ້ອຍແລ້ວພີ່ນ້ອງ ແກງປາ ໂອເອັນ. ເອົາໜ້າຖົງນັ້ນນະ. ມົງກະທິ. ມື້ເຊົ້ານີ້ກໍບໍ່ໄດ້ກິນ ມາ ຕຸກໜ້ອຍໜຶ່ງ. ໄປພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວ ແລ້ວກະພັກຜ່ອນແລ້ວແຫຼະພີ່ນ້ອງ ລົງໄປລຸຍຕໍ່ຄາບແລງ. ເອົາອີ່ພໍ່ກັບແມ່ລີໂອລົງກ່ອນແຫຼະ ໄປລຸຍໄປ. 3 ໂມງແລ້ວ ຕາເວັນກໍບ່າຍແລ້ວ ເກີນມາບ່າຍແລ້ວ ກິນຢູ່ປາຍໄມ້ແລ້ວ. ສຽງໃດດັງ. ຄ່ຳແລ້ວພີ່ນ້ອງເອີຍ ເຊີປຸຍກໍພໍດີແລ້ວເຮີນັ້ນພີ່ນ້ອງ. ແລະ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ ເມືອເຮືອນກ່ອນບັດນີ້. ຂໍຂອບໃຈທຸກທ່ານທີ່ເຂົ້າມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບ ແລະ ພົບກັນໃໝ່ຄລິບຕໍ່ໄປ.